ຈະ ສະບາຍດີ ມື້ນີ້ມາພົບກັບສາວລາວເນາະ ເຊິ່ງວ່າເຮົາກຳລັງຢູ່ໃນງານບຸນຊ່ວງເຮືອປະຈຳປີ 2019 ເຊິ່ງວ່າໃນມື້ນີ້ດຽວເຮົາຈະພາໄປເລາະຊົມເບິ່ງບັນຍາກາດຢູ່ໃນງານບຸນນີ້ເນາະ ວ່າຈະມີຮ້ານໃດເພິ່ນມາວາງສະແດງສິນຄ້າຂອງເພິ່ນ ຫຼືວ່າມີກິດຈະກຳຫຍັງແດ່ ມີຂອງແຈກຂອງແຖມຫຍັງແດ່ ຫຼືວ່າມີອາຫານຫຍັງແດ່ເນາະ. ຖືວ່າສາມທ່ານທີ່ມາຈາກບໍລິສັດນິວ 72 ເພິ່ນຈະບໍ່ໄດ້ມາ ດຽວຕອນນີ້ເນາະ ເຮົາກະກຳລັງຊິພາກັນຍ່າງເຂົ້າໄປໃນງານ ເຊິ່ງວ່າຢູ່ຕາມແຄມທາງທີ່ວ່າເຮົາກຳລັງເຂົ້າໄປນີ້ ກະຈະມີບູດວາງສະແດງສິນຄ້າຂອງຫຼາຍໆຮ້ານ ເຊິ່ງຕໍ່ມາກະຈະມີບູດກິນທ່ຽວ ຊິໄປຖາມເພິ່ນກ່ອນວ່າເພິ່ນມີໂປຣໂມຊັນຫຍັງບໍ່ ມີໂປຣໂມຊັນຫຍັງບໍ່ ເພື່ອຢາກຈະໃຫ້ທ່ານໄດ້ເປັນຜູ້ໂຊກດີກັບລາງວັນຂອງເດືອນທ່ານເອງ. ອັນນີ້ເປັນ ເປັນຊ່ວງທີສອງ ໃນການແລກໂທລະສັບໄອໂຟນ 11 ເນາະ ໂທລະສັບໄອໂຟນ 11 ພິເສດ. ທາງໜ້າຂອງບູດຮວາເວີຍ ສັງເກດໄດ້ວ່າດ້ານໜ້ານີ້ຈະມີໂທລະສັບ ມີຜະລິດຕະພັນຫຼາຍໆຢ່າງທີ່ເພິ່ນນຳມາວາງສະແດງ ເຊິ່ງວ່າທ່ານໃດທີ່ໄປໄກມາກະສາມາດເຂົ້າມາສອບຖາມນຳເພິ່ນໄດ້ເນາະ. ດີແບບນີ້ເນາະ ບາງທີເນາະ ກັບບ້ານໄປ ໂອ້ຍ ຂ້ອຍຢາກໄດ້ໝອນ ຂ້ອຍຄິດມາ ໂອ້ຍ ຂ້ອຍສັ່ງກະຊື້ຕອນນັ້ນແລ້ວກະແລ້ວ. ໂອ້ ນີ້ແມ່ນບູດຂອງກະແລັມບ້ານໆ ກະແລັມຂອງຄົນລາວເຮົາເອງເນາະ. ຖ້າຫາກວ່າຕອນນີ້ບອກເລີຍວ່າສຸດຄຸ້ມອີ່ຫຼີເລີຍເນາະ ເຈົ້າກັນເຂົ້າມາເນາະ ຖ້າຫາກວ່າທ່ານໃດຢາກໄດ້ໂປຣໂມຊັນດີໆແບບນີ້ ເຂົ້າມາໄດ້ເດີເນາະ ເຂົ້າມາເບິ່ງໄດ້ ເຂົ້າມາຈັບເບິ່ງໄດ້ ມາຍ່າງເບິ່ງໄດ້ ບອກເລີຍວ່າຂອງພວກເຮົາເນາະ ມີແບບເປັນສ່ວນຫຼຸດພິເສດໃຫ້ເນາະ ເຂົ້າເບິ່ງໄດ້ເດີເອື້ອຍ ໄປຈັບເບິ່ງໄດ້. ຈາກບູດຮວາເວີຍມາແລ້ວ ກະມາຢູ່ດ້ານໜ້າຂອງບູດໂອບໂປເນາະ ໂຕນີ້ເພິ່ນກະຈັດເຕັມເນາະ ໂທລະສັບທີ່ມາວາງສະແດງຈັດເຕັມບໍ່ທຳມະດາ. ລູກຄ້າທ່ານໃດຢາກມາຊົມເນາະ ກໍສາມາດເຂົ້າມາໄດ້ເລີຍເນາະ ເຊິ່ງເພິ່ນມີຫຼາຍໆໂປຣດັກມາວາງສະແດງໃນມື້ນີ້. ນອກຈາກຈະມີເປັນຂອງແຈກແຖມສູງເຖິງ 10 ລ້ານບາດ ເພິ່ນກະໄດ້ບອກເລີຍວ່າຕົກອີ່ຫຼີ ອັນນີ້ເລີຍ ມີການບໍລິການແບບວ່າຊື້ໜຶ່ງແຖມ 10 ບໍລິການແລ້ວ ເຮົາຍັງມີເນາະ ໃນການຄຸ້ມຄອງຫຼັງການຂາຍ ຫຼືວ່າການຮັບປະກັນອີກ ບໍ່ຕ້ອງຢ້ານບໍ່ຕ້ອງກົວເດີ ລູກຄ້າທຸກໆທ່ານເນາະ ໃຜທີ່ຊື້ໄປຢູ່ທີ່ນີ້ກັບເຮົາເນາະ ເຮົາມີການຮັບປະກັນໃຫ້ເນາະ ເພາະວ່າສິນຄ້າລູກຄ້າຊື້ໄປແລ້ວ ບໍ່ມີບັນຫາດ້ານຕົວເຄື່ອງ ຫຼືບໍ່ມີບັນຫາດ້ານການໃຊ້ງານຂອງທ່ານເອງເນາະ ເຮົາສາມາດທີ່ຈະຮັບປະກັນ ຫຼືຈະເປັນທາງຜ່ານເນາະ ຕົວແທນ ຕອນນີ້ເຮົາກໍມາຢູ່ທີ່ດ້ານໜ້າປະຕູໂຂງ ເຂົ້າບຸນຊ່ວງເຮືອທ່າພະຈັນປະຈຳປີ 2019 ເນາະ. ດຽວຈັກໜ້ອຍເຮົາຈະຍ່າງເຂົ້າໄປເບິ່ງດ້ານໃນເລີຍວ່າມີຫຍັງແດ່. ຕອນນີ້ກຳລັງຍ່າງເຂົ້າມາງານເນາະ ກໍຈະສັງເກດເຫັນໄດ້ວ່າຄົນນີ້ກຳລັງມາງານນີ້ຫຼາຍແລ້ວ ເພາະວ່າຕອນນີ້ກະກຳລັງຫົວແລງເນາະ ຕາເວັນກຳລັງຊິຕົກດິນ ກະຈະມີບູດຈາກຮ້ານຕ່າງໆ ເຊັ່ນວ່າຕົວດ້ານຊ້າຍມືເນາະ ຂອງບໍລິສັດຢູນິລີເວີ ແລ້ວກະທາງດ້ານເບື້ອງຂວາມືນີ້ ກະຈະມີຮ້ານເສື້ອຜ້າເນາະ ທີ່ເພິ່ນມາຂາຍ ກະຈະເປັນປະເພດເສື້ອຜ້າທົ່ວໄປ ຂອງຜູ້ຍິງ ຂອງຜູ້ຊາຍ ຂອງເດັກນ້ອຍ. ຜູ້ໃດເຂົ້າມາເລາະນີ້ກະ ຖ້າວ່າມີຕົວໃດຖືກໃຈກະມາຊ່ວຍກະຈາຍລາຍໄດ້ໃຫ້ເພິ່ນແດ່ເນາະ ກະຄືມາເລືອກຊື້ ເລືອກຊິມເລືອກໃຊ້ນຳພໍ່ຄ້າແມ່ຄ້າທີ່ຢູ່ໃນງານບຸນນີ້. ສຳລັບຜູ້ທີ່ມາເລາະບຸນເນາະ ກະຕ້ອງລະມັດລະວັງເລື່ອງການໄປການມາແດ່. ສຳລັບຊັບສິນຂອງທຸກໆຄົນກະເຊັ່ນດຽວກັນເນາະ ກະຕ້ອງໄດ້ມີສະຕິລະວັງໂຕ ບໍ່ວ່າຈະເປັນກະເປົາ ໂທລະສັບ ຫຼືວ່າເງິນຄຳຫຍັງຕ່າງໆ. ມາແລ້ວ ມາຮອດແຖວນີ້ກະຈະເລີ່ມໄດ້ກິ່ນອາຫານແລ້ວເນາະ. ຍ່າງໄປຍ່າງມາເມື່ອຍໆ ແລ້ວກະຕ້ອງໄດ້ຊິມແດ່ຈັກໜ້ອຍ. ໂອ້ ເຂົ້າມາໃນນີ້ກະມີບູ ຊັອບໂປ້ເຊັ່ນດຽວກັນເນາະ ກະຈະເປັນບູດນ້ອຍກວ່າຢູ່ໂຕນັ້ນໜ້ອຍໜຶ່ງ ແຕ່ວ່າກະມີສິນຄ້າ ໂທລະສັບຫຍັງມາວາງສະແດງຫຼາກຫຼາຍເຊັ່ນດຽວກັນ. ຂອບໃຈຫຼາຍໆເດີ. ສຳລັບຕົງນີ້ກະຈະເປັນບູດຂອງໜອງໂພ ກະຈະມີກະແລັມ ສັງເກດເຫັນເພິ່ນເອົາກະແລັມມາຂາຍ. ຕົວຕໍ່ມາຕົວນີ້ກະນົມແລັກຕາຊອຍເນາະ ນົມຖົ່ວເຫຼືອງ ເຄີຍກິນມາຕັ້ງແຕ່ນ້ອຍໆ. ມາ ມາ ບູດຕົວນີ້ ບູດໂອອິຊິ ບູດເຄື່ອງດື່ມທີ່ວ່າແນ່ນອນວ່າເຮົາທຸກຄົນຫັ້ນກະເຄີຍກິນຄືກັນ. ດຽວເຮົາມາລອງຊິມກັນ. ຮູ້ສຶກຢູ່ໃນດົງຂີ້ເຫຍື້ອ. ສະນັ້ນ ຕ້ອງຊ່ວຍໆກັນຄົນລະໄມ້ ຳລັງຈະເຂົ້າໄປເບິ່ງຢູ່ທາງດ້ານໃນວ່າຊິມີອາຫານ ມີບູດຫຍັງຕື່ມອີກບໍ່ ເຊິ່ງວ່າຕອນນີ້ຮູ້ສຶກວ່າຄົນເລີ່ມແອອັດກັນແດ່ແລ້ວ. ສັງເກດວ່າຈະມີຄົນຍ່າງສວນກັນໄປມາຫຼາຍ ອາກາດກະຮູ້ສຶກອົບອ້າວໜ້ອຍໜຶ່ງ. ໄດ້ສິນຄ້າຕົວໃດສອບຖາມເບິ່ງກ່ອນໄດ້ ກັບໂປະຫຼັກຂອງງານທຸກຄົນເລີຍນະ ເພາະວ່າຕົວນີ້ມັນຈະມີລົດຫວານ ໂອ້ຍ ນ້ອງໄທເດັດມາກ ສຳລັບໂປຣໂມຊັນທີ່ຜູ້ໃດທີ່ຢາກຈະໃຫ້ ເຕັມທີ່ ຈັດເຕັມ ກະເອົາລົດຊັອກໂກແລັດໄປເລີຍເນາະ ທີ່ຈະເຮັດໃຫ້ແບບວ່າ ແບບກິນລະອີ່ມແທນເຂົ້າກໍໄດ້ ຈັ່ງຊີ້ນະ ບາງຄົນເປັນ ຈະໄດ້ເສື້ອວັນພີດ. ສຳລັບຄົນທີ່ມາທ່ຽວງານເນາະ ຖ້າວ່າມີເດັກນ້ອຍລູກຫຼານມານຳ ກະໃຫ້ລະມັດລະວັງເນາະ ໃນການຫຼົງກັນເນາະ ເພາະວ່າຖ້າວ່າຫຼົງໄປແລ້ວກະຈະຢາກຊອກຫາກັນຍາກແດ່ ເພາະວ່າຄົນມັນຫຼາຍແຮງຢູ່ນີ້. ຄ່ຳຄືນນີ້ ລົດແລກແຈກແຖມເນາະ ພີ່ນ້ອງ ລົດແລກແຈກແຖມເນາະ. ເຂົ້າມາໄດ້ເລີຍ ເຂົ້າມາໄດ້ເລີຍລູກຄ້າ ມາຈັບສະຫຼາກເອົາເນາະລູກຄ້າ ລູກຄ້າໄດ້ຫຼາຍໂຕແລ້ວເນາະ ລູກຄ້າໄດ້ ມາ ຕອນນີ້ມາຮອດແຖວເກະຂອງກິນນີ້ແລ້ວ ຖ້າບໍ່ໄດ້ເຮົາກະຊິມາ ເລາະຊິມ ມາປັ່ນລອກໃນໂຕໜຶ່ງໄດ້ບໍ່? ປັ່ນກັນໃສ່ໄດ້ບໍ່ນີ້ນະ? ຂໍໂຕໜຶ່ງໄດ້ບໍ່? ເຫັນບໍ່ລູກຄ້າ? ອອກໄປແລ້ວອີກສອງໂຕເນາະລູກຄ້າ ອອກໄປແລ້ວສອງໂຕ ຄົນດຽວຈັບໄດ້ສອງໂຕເລີຍ ຈ່າຍພຽງແຕ່ 12,000 ເນາະ ເພາະວ່າປ໋ອງໜຶ່ງ 3,000 ສອງໂຕ. ຕົວນີ້ກໍຈະເປັນເຂດເຄື່ອງດື່ມເນາະ ກໍຈະມີລິບຕັນ ແລ້ວກໍມີຂອງເປັບຊີ. ດຽວຈັກໜ້ອຍເຮົາກໍຈະມີແຖວໂຊນຂອງກິນ. ຄົນດຽວ ຕອນນີ້ຄົນດຽວໄດ້ສອງໂຕແລ້ວເດີນີ້ ເຮົາ ຮູ້ສຶກວ່າຕາມທີ່ຍ່າງຢູ່ໃນບຸນມານີ້ກະ ພື້ນເນາະ ຢູ່ໃນຖະໜົນນີ້ກະຮູ້ສຶກວ່າສະອາດພໍສົມຄວນ ກະບໍ່ຄ່ອຍເຫັນຂີ້ເຫຍື້ອຊະຊາຍປານໃດ. ສະນັ້ນເມື່ອເຮົາເຫັນຖະໜົນທີ່ມັນສະອາດແບບນີ້ແລ້ວ ເວລາຈະຖິ້ມຂີ້ເຫຍື້ອກໍຕ້ອງໄດ້ຄຳນຶງເນາະ ວ່າເຮົາຈະຕ້ອງຖິ້ມໃສ່ບ່ອນທີ່ເພິ່ນເຮັດໄວ້ເທົ່ານັ້ນເນາະ ໃສ່ຖັງຂີ້ເຫຍື້ອຫຍັງຕ່າງໆ. ຕອນນີ້ຟ້າກຳລັງມືດແລ້ວ ເຮົາກໍກຳລັງຍ່າງມາຮອດແຖວໜ້າທະນາຄານລ້ານຊ້າງ. ດຽວຈັກໜ້ອຍເຮົາຊິໄປຊອກຫາບ່ອນແນວກິນກັນ ເພາະວ່າຍ່າງມາໄກເຕີບແລ້ວ ເຮົາກະເລີ່ມຫິວແລ້ວເນາະ. ສຳລັບມາບຸນແບບນີ້ເນາະ ສິ່ງທີ່ຂາດບໍ່ໄດ້ເນາະ ທີ່ວ່າຢູ່ຄູ່ກັບປະເພນີຂອງເຮົາມາດົນນານ ກໍຄືການຂາຍເຂົ້າຫຼາມປີ້ງໄກ່ເນາະ. ບໍ່ວ່າຈະເປັນບຸນປະເພນີຕົວໃດ ສັງເກດໄດ້ວ່າເຮົາຈະເຫັນມີພໍ່ຄ້າແມ່ຄ້າມາຂາຍເຂົ້າຫຼາມປີ້ງໄກ່ເນາະ ແລ້ວກະຂາດບໍ່ໄດ້ ເຮົາກໍຕ້ອງໄດ້ຊື້ກັບບ້ານເນາະ ອາຈານ. ເຮົາກະຊິມາສັດປຸມເປົ້າເນາະ ເພາະວ່າເປັນກິດຈະກຳທີ່ວ່າທຸກບຸນເລີຍທີ່ວ່າເຮົາຈະເຫັນໄດ້ເນາະວ່າຈະມີບູດໃຫ້ມາສັດປຸມເປົ້າ ຫຼືວ່າສຽບບິງໂກ້ຫຍັງຕ່າງໆເນາະ. ດຽວຈັ່ງໃດເຮົາມາທົດລອງນຳກັນວ່າຊິຜ່ານບໍ່. ເທົ່າໃດ? ສາມລູກ 2,000. ໄດ້ຫຍັງແດ່? ອໍ ເຄື່ອງດື່ມນີ້ເນາະ. ໂອເຄ ດຽວຊິເອົາສາມລູກກ່ອນ. ແມ່ນຫຼາຍ ບໍ່ໄດ້ ເອົາອີກ. ເລືອກກ່ອນ. ດຽວເຮົາໃຊ້ໄສຍະສາດໜ້ອຍໜຶ່ງ. ພໍແລ້ວ ພໍແລ້ວ ດຽວເອົາໄປຫຼາຍກວ່າເກົ່າກະຊິບໍ່ໄດ້ຄືເກົ່າເນາະ. ດຽວຈັກໜ້ອຍໄປລອງຫຼິ້ນອັນໃໝ່.